1,900,000 ລວມທັງໝົດ. ໝົດທັງເລີຍບັດນີ້. ໂດຍ. 1,900,000. 1,980,000. ກໍຖືກແດ່ຢູ່. ແມັດເທົ່າໃດ? ອ້າຍຊື້ຕອນນັ້ນແມັດໜຶ່ງ 90. ໂດຍ. ຢູ່ນີ້ຫ້າ ອີຫຍັງເລີຍ. ຂອບໃຈຫຼາຍໆ. ມັນບໍ່ຫຼາຍປານໃດເນາະ ຢູ່ນີ້. ເຂົາເຮັດຂອງກິນ ຄັນເຂົາເຮັດກໍເຮັດອັນດຽວນະ ບໍ່ໄດ້ໃສ່ນັ້ນ ເພສອງລົມບໍ່ມີເດີ ຊ່າງເອີຍ ຫາຈົນເມື່ອຍ. ສອງລົມແບບ ໄດ້ຊື້ໄມ້ນີ້ມາເສີມອີກ ອັນນີ້ໄມ້ໃໝ່ໝົດ ອັນຊື້ນີ້. ໄມ້ນີ້ຕ້ອງໄດ້ຊື້ໃໝ່ພີ່ນ້ອງເອີຍເນາະ. ເສົານີ້ໜ້າຈະໄດ້. ໂທ້ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາບາດນີ້ ຍັງບໍ່ທັນແລ້ວພີ່ນ້ອງເນາະ ເພິ່ນເຮັດກໍ ໂອ້ຍ ໄປຫາສອງລົມຈົນເມື່ອຍພີ່ນ້ອງ ບໍ່ມີ ມີແຕ່ແນວຕັ້ງແລ້ວກໍສ່ອງເຫັນເລີຍພີ່ນ້ອງເນາະ. ຕອນນັ້ນສອງລົມຕອນນັ້ນສ່ອງແລ້ວເຫັນເລີຍ. ໂອ້ຍ ບ່າວນົງກໍຈັກຊິວ່າ ຖ້າມີໄປຫາບັດໜ້າ ຖ້າມີໄປປາດເອົາພີ່ ປາດມາສຸບເຂົ້າເອົາບັດນີ້ ຖ້າມີຊື້ບັດນຳຫຼັງເອົາ ເພາະເຮົາຊິໄປຫາຈົນເມື່ອຍ. ຄັນເຮົາສັ່ງເຂົານີ້ ເຂົາຊິເຮັດໃຫ້ຢູ່ ຖ້າຢູ່ບ້ານຢູ່ບ່ອນສ່ຽວບ່າວນົງເຮັດຫັ້ນມີເນາະ ໂທຖາມເພິ່ນ ແຕ່ມັນໄກ ລົງໄປກະ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເອີຍເນາະ. ສະມາຫຼາຍແທ້ ໄວລຸ້ນ ມີແຕ່ໄວລຸ້ນຂີ້ດື້ມາ. ສະບາຍດີ. ສະບາຍດີເດີ. ໂດຍ ໄປແຕ່ເຊົ້າແມ່ນບໍ່ ນ້ອງເມກ? ພີ່ນ້ອງເອີຍ. ສະບາຍດີເດີ. ໂດຍ ສະບາຍດີນ້ອງເມກ ໄປແຕ່ເຊົ້າແຕ່ສ່ຽວແທ້. ບໍ່ມີລົດ. ລົດກຳນັນ ເພິ່ນພາໄປວຽກ. ເພິ່ນໄດ້ຄົບໝົດບໍ່ບັດນີ້? ຍັງໃໝ່. ຍັງໃໝ່. ອ້າວ ບໍ່ໄດ້ເຂົ້າລົງໄປບໍ່? ເຈົ້າຂອງລາວບໍ່ຢູ່ ເຂົາຂາຍ. ໂອ້ຍ ຍາກເລີຍເນາະ. ໄປເອົາໃໝ່ອີກ. ຕອນທ່ຽງຊິໄປເອົາໃໝ່. ຕອນທ່ຽງບໍ່? ໂດຍ. ແຕ່ບໍ່ແລ້ວຕິ ມື້ອື່ນກໍໄດ້ຕອນ ມື້ອື່ນທີ່ເພິ່ນຈັ່ງໄດ້ເຮັດຫຼັງຄາ. ມື້ອື່ນເພິ່ນຊິເທອີສັງ ຍັງດົນຢູ່ດອກ. ບໍ່ ບາງພວກປ້າລາວລົງລຸ່ມ ບາງເທື່ອລາວຊິເອົາມາໃຫ້. ໂອ້. ລາວໄປຜູກແຂນລູກໜ້ອຍ. ລາວແວວເອງບໍ່? ໂດຍ. ເອົາມາເລີຍ ເພາະວ່າ ໄດ້ໄມ້ມາແລ້ວຄົບຊຸດ. ມັນກໍຄົບເລີຍ. ເທົ່າໃດຊື້ຕົວນີ້? 1,900,000 ລວມທັງໝົດ. ໝົດທັງເລີຍບັດນີ້. ໂດຍ. 1,900,000. 1,980,000. ກໍຖືກແດ່ຢູ່. ແມັດເທົ່າໃດ? ແມັດ 70. ອ້າຍຊື້ຕອນນັ້ນແມັດໜຶ່ງ 90 ຕົວນີ້ຕົວບາງສຸດຕິ? ທຳມະດາ. ທຳມະດາໄດ້ຢູ່ ສ່ຳນີ້ ກາງໆ ກາງໆ. ມີໂຕ 65. 65 ບາງສຸດແຫຼະ. ໂດຍ. ບ່າວນົງກໍຊື້ ກິນເຂົ້າແລ້ວບໍ່? ຍັງ ເຂົ້າເພນຍັງ. ຍັງບໍ່? ກຳລັງເຮັດກິນ. ຊື້ຂອງກິນມາ ຊື້ໝົກໄກ່ບໍ່ ຈຸໝົກໄກ່ຈຸນີ້ ແລ້ວກໍອ່ອມ ສົມພອກສົມຜັກນີ້. ຄັນຊື້ຢູ່ທ່າແຕງມີຢູ່ຂອງກິນເບິດ. ໂດຍ. ຢູ່ນີ້ຫາ ອີຫຍັງເລີຍ. ຂອບໃຈຫຼາຍໆ. ມັນບໍ່ຫຼາຍປານໃດເນາະ ຢູ່ນີ້. ເຂົາເຮັດຂອງກິນ. ຄັນເຂົາເຮັດກໍເຮັດອັນດຽວນະ ເຂົາເຮັດບໍ່ຫຼາຍນະ. ເຮັດບໍ່ຫຼາຍຢ່າງ. ໂດຍ. ກໍຊື້ມາ ຊິເປັນຫຍັງ ອັນນີ້ກໍໄດ້ ເອົາໄວ້ເວີຍ ຕອນແລງນີ້ ຄັນວ່າເຮັດແລ້ວກໍເອົາໄວ້ຕອນແລງ. ໂດຍ. ມາຊື່ໆ ບໍ່ເປັນດອກພີ່ນ້ອງເອີຍເນາະ ກໍຕ້ອງຊື້ໃຫ້ເພິ່ນ. ຄັນນາງຊ່າງວ່າຊິວ່າເງິນບໍ່ພໍ ລາວບໍ່ຊື້ກໍໄດ້. ຕົວນີ້ເງິນສ່ວນຕົວເດ້ຕົວນີ້. ຫັ້ນແຫຼະ ຢ້ານເປືອງເງິນເຈົ້າ ເພິ່ນວ່າເພິ່ນກິນຕຳກິນຫຍັງ. ໂອ້ຍ ບໍ່ໄດ້ ມາເຮັດກໍກິນໃຫ້ອີ່ມຫັ້ນແຫຼະ ພີ່ນ້ອງເອີຍເນາະ. ໃຜຊິໄປໃຫ້ກິນແຕ່ກິນບໍ່ອີ່ມ ເພິ່ນມາເຮັດຊັ້ນກໍກິນໃຫ້ອີ່ມຫັ້ນແຫຼະ. ເປັນສັງ ເປັນໄຂ້ບໍ່? ໄຂ້. ຮະ? ຕາກແດດຊະ. ໄປ. ໄປເຮັດກິນ ມາໃໝ່ ເຮັດກິນໃຫ້ເພິ່ນ. ໄປ. ອັນນີ້ກິນເຂົ້າກິນນ້ຳ ໄຂ້ແລ້ວ ກິນແຕ່ອັນນັ້ນ ນ້ຳຫວານເວີຍ. ບ່າວນົງຈຶ່ງເລີຍບໍ່ຊື້ມາໃຫ້ຊ້ຳນ້ຳຫວານ. ສັກຢານຳເດ້. ໄປສັກຢາບໍ່ຫັ້ນ? ບໍ່ ຊິໄປສັກ ມັນບໍ່ກິນຢາ ມັນເຕະຢາ. ເບິ່ງ ປ້ອນເຊົ້າມັນເຕະຢາຂວາ ບໍ່ຕິດອກເດັກນ້ອຍ. ບໍ່ ເຂັມຍັງແຄ່ແນ່ເດ້ ເຮົາຈັບສາມສີ່ຄົນເນາະ ສອງຄົນນີ້ກໍຢູ່ແລ້ວເດັກນ້ອຍ. ສັກຢາເຈັບແຕ່ຕອນສັກ ບັດແລ້ວຈະບໍ່ໄດ້ກິນຢາ. ແຕ່ວ່າເຮົາ ດີແທ້ເຂົາໃຫ້ກິນເດັກນ້ອຍ ສັກຫຼາຍບໍ່ດີ ເປັນລອຍ. ສົບນີ້ ສົບແຕກ ຖືກເພິ່ນກັດ. ໄປ ໄປເຮັດກິນຫັ້ນ ໄປ ໂຕນີ້ກໍຫຼາຍເຕີບຢູ່ ແຕ່ວ່າເພິ່ນມັກຢາກແນວໃດກໍເຮັດໂລດພີ່ເນາະ. ໄປ ໄປເບິ່ງ ນ້ອງເມກອັບເດດແລ້ວບໍ່? ຊື້ເຄື່ອງໃຫ້ເຈົ້ານະ. ເຫຼັກໂຕນີ້ໃສ່ນັ້ນເນາະ ເທຄານເອົາ. ເລື່ອງນີ້ ອໍ ໄວອີ່ຫຼີນີ້. ຊິເທຄານເລີຍບໍ່ມື້ນີ້? ໄມ້ແປ້ນຕິບໍ່ມີບາດນີ້ເນາະ. ເພິ່ນຊິໄປຢືມເອົາ. ໂອ້ ຢືມຂອງເຂົາບໍ່? ໄມ້ແປ້ນເກົ່າໄດ້ຢູ່. ຢືມເຂົາມາໃສ່ກ່ອນ ເພາະມັນຊິຊື້ກໍ ໂອ້ ພີ່ນ້ອງເອີຍ ງົບບໍ່ມີນະ. FC ເພິ່ນກໍຄອມເມັນມາ ເພິ່ນວ່າເຮັດຫ້ອງນ້ຳໃຫຍ່ໂພດ ເພິ່ນວ່າ ຄົນສາມຄົນ. ຄັນວ່າຊິເຮັດນ້ອຍ ພີ່ນ້ອງເອີຍເນາະ ອະນາຄົດກໍຍາກອີກນະ ເຮັດເທື່ອດຽວເລີຍຊະ. ເຮັດຫ້ອງດຽວເລີຍເພິ່ນວ່າ ກັບຫ້ອງອາບ ຫ້ອງຖ່າຍ ມັນກໍຍາກເດ້ບາດນີ້ເນາະ ອະນາຄົດແມ່ນບໍ່? ໂດຍ ກໍມັນກໍ ເຮົາກໍໃຊ້ສູດປະຢັດ. ອັນນີ້ກໍປະຢັດແລ້ວ ອັນນີ້ມັນກໍບໍ່ໃຫຍ່ດອກພີ່ນ້ອງເອີຍເນາະ ເຮົາເບິ່ງມັນບໍ່ໃຫຍ່ 3 ແມັດຊື່ໆ. ເຮັດດີໆ. ກໍຕ້ອງເຮັດ ກໍເຮັດໃຫ້ມັນດີເລີຍຊະ. ບໍ່ຕິເພິ່ນດອກ FC ເພິ່ນກໍວ່າຢູ່ ມັນເປືອງງົບນັ້ນແຫຼະ ບໍ່ຕິເພິ່ນ ແມ່ນບໍ່? ເພິ່ນກໍຢ້ານບໍ່ພໍນັ້ນແຫຼະ ເພິ່ນວ່າ ເຮັດແບບປະຢັດແດ່ໜ້ອຍໜຶ່ງ ເພິ່ນວ່າ. ປະຢັດສຸດ. ອັນນີ້ກໍໝົດ 10 ປາຍລ້ານສ່ຳນັ້ນແຫຼະພີ່ນ້ອງ ສູງສຸດແຫຼະ. ເຮັດນ້ອຍເຮັດໃຫຍ່ກໍໝົດ 10 ແຫຼະເນາະ. ໂດຍ ມັນເປືອງເດ້ ມັນລາຄາມັນສູງ ເທື່ອເຮົາເຮັດແລ້ວກໍເຮັດມັນສ່ຳນີ້ແຫຼະ ທຳມະດາ. ມັນບໍ່ໄດ້ໃຫຍ່ປານໃດດອກ ສ່ຳຫ້ອງນ້ຳນ້ອງສາລີກໍສ່ຳກັນໝົດນັ້ນແຫຼະ ຫ້ອງນ້ຳສາລີ ຫ້ອງນ້ຳນ້ອງບອງ ກໍສ່ຳນີ້ແຫຼະ. ຊິໄປເຮັດນ້ອຍຫ້ອງໜຶ່ງກໍ ບັດລູກຢາກຖ່າຍ ແມ່ຢາກອາບນ້ຳບາດນີ້ ສົມມຸດມີຄົນແຂກມາເນາະ ແຂກເພິ່ນເຂົ້າໄປອາບນ້ຳເລີຍເນາະ ບັດລູກຢາກຖ່າຍບາດນີ້ ຈະເປັນແລ່ນເຂົ້າປ່າຄືເກົ່າຫັ້ນນະ ມັນກໍກະເທີນອີກພີ່ນ້ອງ. ແລ້ວບ່າວນົງກໍເລີຍວ່າ ຊິຖືກຫຼືຜິດກໍຢ່າເນາະ ເກີນ ເຮົາກໍຕ້ອງເຮັດໃຫ້ມັນໄດ້ຊະ ໃຫ້ມັນສະດວກເພິ່ນຫັ້ນນະ. ເທິງນ້ອງເພິ່ນກໍວ່າ ເຮັດມັນແລ້ວ ແລ້ວເທື່ອດຽວເລີຍພີ່ນ້ອງ ເຮົາບໍ່ໄດ້ທຸບບໍ່ໄດ້ມ້າງຫຼາຍເທື່ອແມ່ນບໍ່? ຄ່ອຍໄດ້ ເພິ່ນຮັກກາເຟຂະໜາດ. ບໍ່ໄດ້ໃສ່ນັ້ນ ຊ່ອງລົມບໍ່ມີເດີ ຊ່າງເອີຍ ຫາຈົນເມື່ອຍ. ຊ່ອງລົມແບບສ່ອງເຫັນເລີຍມີຢູ່ ແລ້ວຕອນນັ້ນກໍຊ້ຳບໍ່ໃສ່ແຫຼະພີ່ນ້ອງເອີຍເນາະ ເລີຍວ່າບັດມີເນາະ ບັດມີເຮົາຈຶ່ງມາຊື້ຕາມຫຼັງມາເຈາະເອົາ ເຮັດຄືບ່າວຕູນເຮັດອັນນີ້ຍັງເຈາະໄດ້ຢູ່. ເຮືອນ ຫ້ອງນ້ຳນ້ອງບອງເພິ່ນເນາະ ບ່າວນົງກະໃຫ້ທາງຊ່າງເພິ່ນເຈາະ ເຈາະແລ້ວກໍມາສຸບໃສ່ ບ່າວຕູນຊື້ຜິດເດ້ ຊື້ແບບແນມເຫັນເລີຍນະ ກໍຊ້ຳບໍ່ວ່າແຫຼະຕອນນັ້ນນະ. ອ້າຍກໍເລີຍບໍ່ຊື້ຕອນນັ້ນ FC ເພິ່ນວ່າຫາຊື້ນັ້ນມັນບໍ່ມີ ບາດນີ້ມີພຸ້ນ ນຳສ່ຽວອ້າຍມັນໄກເດ້ ປະມານ ລົງແຕ່ບ້ານອ້າຍໄປກໍປະມານ 20 ປາຍ ກັບໄປກັບມາ 40 ແຫຼະ ບ້ານກາເຟພຸ້ນ ລົງໄປ ມັນໄກ ກໍເລີຍບໍ່ໄດ້ນັ້ນຊ້ຳພີ່ນ້ອງ. FC ເພິ່ນວ່າຢ້ານມັນຖະຫຼົ່ມ ໂອ້ ເປັນຫຍັງດອກພີ່ນ້ອງ ຫ້ອງນ້ຳ ມັນບໍ່ເປັນຫຍັງພີ່ນ້ອງເອີຍ. ເພິ່ນວ່າໃຫ້ເທຄານ ໂອ້ ແຮ່ງເປືອງຫຼາຍ ເທຄານຫຼາຍກວ່າເກົ່າອີກ. ເທຄານຕອນນີ້ຍອມແລ້ວ ລະວັງຫົດຕູ້ເດີ. ເປີດຕູ້ບໍ່ໄດ້ຍິນເດ້ສ່ຳໜ້ອຍ ສຽງບໍ່ມີ. ຍັງດອກ ມັນບໍ່ສຸດ ເພາະວ່າມັນເປັນດິນ ບໍ່ແມ່ນດິນຖົມ. ບໍ່ເປັນຫຍັງດອກ ເພາະຫ້ອງນ້ຳອ້າຍກໍແບບນີ້ນະ ຫ້ອງນ້ຳນ້ອງບອງກໍແບບນີ້ແຫຼະ. ຫ້ອງນ້ຳນ້ອງກະເດີຍກໍອ້າຍເຮັດອັນນີ້ກັນ ເພາະວ່າເຮົາໃຊ້ງົບຫຼາຍເດ້ເທ. ແຕ່ວ່ານີ້ມັນສີ່ ຈັກອັນນີ້ ໜຶ່ງ ສອງ ສາມ ສີ່ ສີ່ ມັນບໍ່ຫັກດອກເນາະ. ບໍ່ຫັກ. ມັນຊິໜັກປານໃດ ອັນນີ້ພີ່ນ້ອງເອີຍ ອັນຫ້ອງນ້ຳນີ້ 10-20 ປີກະຢູ່ໄດ້ເນາະ. ມັນບໍ່ໄດ້ໃກ້ທາງຖະໜົນ. ມັນບໍ່ໄດ້ສັ່ນສະເທືອນ ສັ່ນສະເທືອນຫຍັງດອກ ນອກຈາກແຜ່ນດິນໄຫວ ແຜ່ນດິນໄຫວນີ້ຍອມແລ້ວ. ອັນນີ້ກະສຸດປະຢັດເດ້ພີ່ນ້ອງ ວ່ານ້ອງກັບນ້ອງເມກເຮັດ ແບບຢາກໃຫ້ປະຢັດສຸດນະ ສັ່ງສ່ຳນີ້ນະ. ແຕ່ວ່າໃຫຍ່ບໍ່ ກະບໍ່ໃຫຍ່ເນາະ ສຳລັບນ້ອງເພິ່ນເນາະ. ແມ່ນຢູ່ສາມຄົນ ຢາກອາບນ້ຳ ຢາກຫ້ອງຖ່າຍຊື່ໆ ພີ່ນ້ອງ. ເຊັ່ນຫ້ອງດຽວກະເປັນໄປບໍ່ໄດ້ຫັ້ນນະ ມັນຈັກຊິແນວໃດເນາະ ໄປໃສ່ຫ້ອງດຽວແມ່ນບໍ່? ໂອ້ ໃສ່ໃຫຍ່ແທ້ ຫ້ອງລະບາຍຕົວນີ້. ບໍ່ວ່າຕິ ມັນຈະສຸບບໍ່? ທໍ່ລະບາຍບໍ່ຕົວນີ້? ບໍ່ອັດບໍ່? ເອົາຕົວນີ້ບໍ່ອັດ? ບໍ່ນະ ຕົວນັ້ນລະບໍ່ອັດ. ມັນນ້ຳຊິບໍ່ໄຫຼເຂົ້າບໍ່? ໂອ້ຍເນາະ ບໍ່ ຕົວນັ້ນເປີດອັນນັ້ນ ຄິດວ່າເອົາ ດີດອີກເນາະ ຢ້ານອ້າຍອອກທາງນີ້ກັນປີດ ມື້ນີ້ໄດ້ເທເນາະ ມື້ນີ້ເນາະ ໄດ້ເທຢູ່ດອກມື້ນີ້ ຄານ ແຕ່ມັນບໍ່ມີເດ້ ຄັນບໍ່ມີນີ້ ໂອ້ ພໍດີງາມສ່ຳນີ້ ໃສ່ໄປເລີຍ. ຫັ້ນແຫຼະ ເຂົາມາອອກວັນນີ້ ໄປມາວ່າຈອດ ມັນບໍ່ມີ ໄປຫາຕອນເຊົ້ານີ້ ໂອ້ ລົງກາເຟເພິ່ນກໍ ໂອ້ ໄກແທ້ ນ້ຳມັນກໍບໍ່ມີຕິບາດນີ້ ນ້ຳມັນຍັງແພງພີ່ນ້ອງເອີຍ 56,000 ລິດໜຶ່ງ ເພິ່ນຍັງບໍ່ທັນປັບລາຄາລົງມາດຕະຖານ ເພິ່ນຍັງນັ້ນກ່ອນ ເພາະວ່ານ້ຳມັນມັນຍັງບໍ່ຄົງທີ່ນະ ກໍເປີດຢູ່ປ້ຳ ແຕ່ມັນຍັງບໍ່ທັນຄົງທີ່. ໂດຍ ມັນລາຄາສູງບາດນີ້ ລິດໜຶ່ງ ແຕ່ລົດຈັກນີ້ກິນລິດໜຶ່ງຈັກກິໂລ? 20 ປາຍ ນັ້ນກໍໝົດເລີຍລິດໜຶ່ງ ຮອດພຸ້ນເນາະ ກັບໄປກັບມາກະ 40 2 ລິດ 100,000 ໝົດເລີຍເດ້ ລົງໄປ ຖືກແຂງຢູ່ເນາະ ນ້ອງເມກ. ໂອ້ຍ ເປັນຈັ່ງໃດ ເພິ່ນກຳລັງອາບນ້ຳຢູ່ ເດັກນ້ອຍ. ເປັນຫຍັງ? ເປີດເລີຍ ບໍ່ຂັດດອກ ໜ້ອຍດຽວມັນບໍ່ອັນນັ້ນດອກ ບໍ່ໜັກ ບໍ່ມີບັນຫາດອກ. ບໍ່ຍາກນະ ຄືວ່າເຮົາເທຕົວນີ້ເຕັມເລີຍ ເຮົາເທລວດຍາວເລີຍ ຄານ. ມັນຈຶ່ງແໜ້ນເນາະ. ຊື້ບັດນີ້ເນາະ ມື້ນີ້ ມ້າງແລ້ວບໍ່? ຈົນມ້າງໝົດແລ້ວ. ເອົາແລ້ວເສື້ອ ສັບສົນອີ່ຫຼີກໍ ຈົນໄດ້ມ້າງຈຶ່ງໄດ້ນັ້ນ. ໂອ້ຍ ແຮງເຢັນແຮງຄັກແລ້ວ ແຮງເຊກວ່າເກົ່າ. ເອົາ ຜ່ານແລ້ວ ເອົາເບິດປູນ. ກຳລັງ 12 ໂມງແລ້ວນີ້ ພໍດີ 12 ໂມງ ພໍດີບໍ່? ກໍ່ອີກ ມັນຊິບໍ່ສູງໂພດບໍ່? ສ່ຳກັນ ໃຫ້ມັນຊິມຸກໂພດ. ມັນນັ້ນເດ້ ມັນນອນໂພດເດ້. ມັນເທີບໂພດ. ປະກ່ອນ ບັດເຮົາໃສ່ຂາວໃສ່ສະຍົວແລ້ວ ກໍ່ນຳຫຼັງກໍໄດ້ ຄັນມັນບໍ່ທັນອາດຊິເຕີມ. ບໍ່ໄດ້ປາດແບບເຈີຍລົງເລີຍເນາະ ບໍ່ໄດ້ປາດເຈີຍໄປເລີຍ. ບໍ່ ເພື່ອໄວ້ແບບວ່າໃຫ້ມັນ ຊ່ອງລົມ ຊ່ອງລົມເລີຍ. ປະຊ່ອງລົມຊະ ບໍ່ຈ້ຳປານໃດດອກ. ໃຜຊິຂຶ້ນໄປຊອກອີກ. ຊີວິດທົ່ວ. ແມ່ນ ປະສ່ຳໃຫຍ່ໆແດ່ ເປັນຕາມສະຍວມເລີຍ. ໂດຍ ໂດຍ ເພາະມັນບໍ່ມີຊ່ອງລົມເດ້ພີ່ນ້ອງ. ບັດພຸ້ນແຫຼະ ຊິສັ່ງເຂົາກ່ອນ ສັ່ງເຂົາເຮັດປະມານຫົກກ້ອນນີ້ແຫຼະ. ບໍ່ນຸ່ງຊິເອົາມາ ເອົາມາແລ້ວເຈາະເອງດອກ ຈະຕັດຫັ້ນແຫຼະ ເອົາມືຕັດແລ້ວກໍສຸບເຂົ້າ ແລ້ວກໍປູນເປາະໆໃສ່ກະແໜນຢູ່ນະ. ມັນບໍ່ ມັນກໍບໍ່ເປັນຫຍັງນະເນາະ ຫ້ອງນ້ຳນີ້ ໃສ່ງາມນີ້ຊື່ຊ່ອງລົມ ມັນບໍ່ໄດ້ສູງປານໃດ. ມັນຮ້ອນເລີຍ ໃຫ້ມັນເປັນແອເລີຍຊະ ເປີດນ້ຳລົມພັດ ຍາມຮ້ອນ ປິດເຂົ້າປິດທ້າຍ. ຮຽບຮ້ອຍພີ່ນ້ອງເອີຍເນາະ ເພິ່ນເຮັດສາມມື້ ສາມມື້ບໍ່ນ້ອງເມກເນາະ ສາມມື້ນີ້ບໍ່? ແມ່ນ ມື້ທີສາມ. ສາມມື້ນີ້ພີ່ນ້ອງເອີຍ. ພໍດີມື້ນີ້ເພິ່ນຊິໄດ້ເທຢູ່ ຕາມເບິ່ງ ໃສ່ຫຼັງຄາ ມື້ອື່ນ ມື້ຮືກໍແລ້ວແຫຼະ. ເບົາຕຽງເພິ່ນກໍແຊັດມາ ເພິ່ນວ່າຮອດໃສແລ້ວ ເພິ່ນວ່າ ນີ້ແຫຼະ ພີ່ນ້ອງເອີຍ ຮອດນີ້ ກຳລັງ ເພາະວ່າມີແຕ່ຫ້ອງນ້ຳນີ້ແຫຼະ ເຮືອນນີ້ຈັກຊິວ່າຈັ່ງໃດ ພີ່ນ້ອງເອີຍເນາະ. ອາດຈະບໍ່ມີງົບ ມີງົບນັ້ນແຫຼະ FC ເພິ່ນກໍຄອມເມັນມາ ເພິ່ນວ່າຄືບໍ່ເຮັດເຮືອນກ່ອນ. ເຮືອນກະເພິ່ນກະສຳຄັນແທ້ເນາະ ຫ້ອງນ້ຳກະສຳຄັນທີ່ສຸດນັ້ນແຫຼະ. ຫ້ອງນ້ຳເພິ່ນກະບໍ່ມີເດ້ ເພິ່ນຊິໄປຖ່າຍກະຖ່າຍແຖວນີ້ ນີ້ ເພິ່ນຂຸດນີ້ ມັນກະສຳຄັນ ສຳຄັນ ພໍໄດ້ຢູ່ຢູ່ ພໍໄດ້ຢູ່ ແຕ່ວ່າຄວາມປອດໄພຫັ້ນກະບໍ່ຢາກມີປານໃດ ແຕ່ວ່າມີນ້ອງນຸ່ງເພິ່ນມານອນນຳແດ່ ກະຍັງໄຄແດ່ແມ່ນບໍ່? ຄ່າຫ້ອງນ້ຳນີ້ຊິມານອນກະຄືເກົ່າແຫຼະ ຕ້ອງຍ່າງລົງແຫຼະເນາະ ກາງຄືນກາງຄ່ຳຫັ້ນນະ ກະຕ້ອງລົງມານີ້ນີ້ ແມ່ນບໍ່ ກາເຟເພິ່ນບໍ່ໃສ່ປຸຍ ໃສ່ທຳມະຊາດເນາະ ມັນຈະຂຽວ ລົງມານີ້ແຫຼະ ບາງຄັ້ງກໍພຸ້ນ ຄືກາງເວັນອັນນີ້ກໍແລ່ນໄປພຸ້ນ ແມ່ນບໍ່? ໄປພຸ່ມພຸ້ນແຫຼະພີ່ນ້ອງເອີຍ ໃກ້ໆຫ້ວຍ ມັນກໍບໍ່ສະອາດຫັ້ນນະ ກໍເລີຍວ່າເຮັດໃຫ້ນ້ອງເລີຍຊະ ນ້ອງເພິ່ນກໍວ່າເຮັດເຮືອນຫ້ອງນ້ຳນີ້ກ່ອນ ເຮືອນຈຶ່ງວ່າຕາມຫຼັງ ບໍ່ໄດ້ກໍບໍ່ເປັນຫຍັງ ເພິ່ນວ່າ ໄດ້ສ່ຳນີ້ກໍດີຫັ້ນນະ. ເພິ່ນກໍບໍ່ໄດ້ປາດຖະໜາວ່າ ຢາກໄດ້ທຸກສິ່ງທຸກຢ່າງໝົດເນາະ ແລ້ວແຕ່ ແລ້ວແຕ່ບຸນແຕ່ວາສະໜາເພິ່ນ ເພິ່ນວ່າ ເພິ່ນບໍ່ໄດ້ວ່າຫວັງວ່າ ໃຫ້ມັນຄົບໝົດຄືໝູ່ວ່າ ຄືນ້ອງສາລີບໍ່ເນາະ ນ້ອງບອງບໍ່ ມັນກໍເປັນໄປບໍ່ໄດ້ເນາະ. ຄົນເຮົາມັນເອີ້ນວ່າແລ້ວແຕ່ຜູ້ເມດຕາ ຜູ້ຊ່ອຍເຫຼືອ ໄດ້ສ່ຳໃດກໍເອົາ. ເພິ່ນກໍບໍ່ໄດ້ໂລບມັກໂລບພາຫຍັງດອກ ເພິ່ນ ແຕ່ຫວ່າງແລກໆທີ່ບ່າວນົງມາກັບບ່າວຕຽງເນາະ ກັບນ້ອງເມກຫຍັງ ທີມງານມານີ້ ເພິ່ນກໍບໍ່ໄດ້ຫວັງວ່າ ຊິໄດ້ຫ້ອງນ້ຳດອກ ຊິໄດ້ນ້ຳດອກ ພີ່ນ້ອງ. ນ້ອງເພິ່ນວ່າໄດ້ແຕ່ເຂົ້າກິນ ຫຼືວ່າໄດ້ຂະໜົມ ຂະໜົມມາແບ່ງປັນເລັກນ້ອຍ ເພິ່ນກໍດີໃຈແລ້ວ ເພິ່ນວ່າ ເພິ່ນກໍຂໍຄວາມຊ່ວຍເຫຼືອສ່ຳນັ້ນ ເພິ່ນວ່າ ບໍ່ໄດ້ຫວັງວ່າຈົນໄດ້ຫ້ອງນ້ຳ ຈົນໄດ້ນ້ຳບາດານເນາະ. ກໍຖືສ່ຳນີ້ກໍເພິ່ນກໍດີໃຈແຫຼະ ຕອນນີ້ເພິ່ນກໍນອນຫຼັບ ເພິ່ນວ່າ ບໍ່ໄດ້ຄິດຫຍັງຫຼາຍນະ. ເຮືອນຊານນັ້ນ ຖ້າເພິ່ນມີ ເພິ່ນກໍຫາຮັບຈ້າງຮັບບາຍແມ່ນບໍ່? ໂດຍ ເຂົ້ານີ້ກໍໄດ້ຢູ່ປີໜຶ່ງແລ້ວນີ້ ປີແລ້ວ ປີ ແມ່ນ ຖ້າເພິ່ນສົມມຸດບໍ່ມີຄົນຊ່ອຍເນາະ ເລື່ອງເຮືອນ ເພິ່ນກໍຊິຮັບຈ້າງບາຍ ຊິຫາຊື້ໄມ້ອອກໄມ້ອັດ ຄືໄມ້ເຊີລາມາແອ້ມ ເພິ່ນວ່າແນວນັ້ນ. ຖ້າບໍ່ມີກໍເພິ່ນກໍບໍ່ໄດ້ວ່າຫຍັງຫັ້ນນະ. ອັນໂຕນີ້ກໍບ່າວນົງກັບນ້ອງເມກ ແລ້ວກໍບ່າວຕຽງແຫຼະ ຢາກເຮັດໃຫ້ນ້ອງ ແລ້ວກໍນ້ອງເອງຢາກໄດ້ຫ້ອງນ້ຳນີ້ແຫຼະ. ປຶກສາທາງນ້ອງເພິ່ນຮຽບຮ້ອຍແລ້ວ. ໂດຍ ປຶກສາຫາລືແຫຼະກັບນ້ອງເພິ່ນ. ຈຳເປັນ ກໍຈຳເປັນແຫຼະ ບໍ່ຍ່າງຄືເຫັນນັ້ນແຫຼະເນາະ ໃນຄລິບນັ້ນແຫຼະ ຍ່າງໄປພີ້ຕາກແດດມອງໆ ເຮີ້ຍ ນັ່ງຖ່າຍຄືນະ ແຮງຖ່າຍແຮງທຸກແຫຼະ ຍັງມາຊ້ຳຕື່ມອີກ ແດດຮ້ອນອີກ. ກໍເລີຍຢາກເຮັດໃຫ້ນ້ອງເພິ່ນແລ້ວໂຕນີ້ໃຫ້ແດ່. ຕໍ່ໜ້າໄປກໍຈັ່ງວ່າກັນໃໝ່ ບໍ່ໄດ້ກໍບໍ່ເປັນຫຍັງເພິ່ນວ່າ ສ່ຳນີ້ກໍດີໃຈແຫຼະ. ມີແຕ່ຖ້າລໍຖ້າບ່າວຕຽງເພິ່ນມາເນາະ ຈະດຳເນີນການໃໝ່ອີກ. ເຮົາມີແຕ່ມາອັບເດດນີ້ແຫຼະແຕ່ລະມື້ ຈົນກວ່າແລ້ວຫ້ອງນ້ຳນີ້ ແລ້ວກະຈັກຊິອັບເດດແນວໃດເດ້ ບັດແລ້ວຫ້ອງນ້ຳແລ້ວ ມັນບໍ່ມີເດ້ ຊິເຮັດເນາະ. ໄປຈັ່ງໃດ ມັນບໍ່ມີເດ້ ງົບເຮົາເນາະ ຄັນແລ້ວຫ້ອງນ້ຳນີ້ກໍໝົດແມ່ນບໍ່? ເບິດແລ້ວ. ອັນບ່າວຕຽງມາກະມີແຕ່ສືບຕໍ່ນັ້ນແຫຼະ ເຮືອນເພິ່ນແຫຼະ ຊື້ໄມ້ກໍແພງໄດ໋ ແຜ່ນໜຶ່ງເທົ່າໃດເນາະ ໄມ້ເຊີລາ ເຊີລາແຜ່ນໜຶ່ງ 90 90 ພັນ ຂຶ້ນເລີຍ 90 ຕັບໜຶ່ງກະສາມ ຕັບໜຶ່ງມັນມີຫ້າແຜ່ນບໍ່ ສີ່ແຜ່ນ ຮະ? 45 45 450,000 ຕັບໜຶ່ງ 450,000 ໂອ້ ຕອນນັ້ນ 350,000 ຂຶ້ນ 100,000 ເນາະ. ແພງຢູ່ພີ່ນ້ອງ. ເຮືອນນ້ອງໜູນີ້ປະມານຢູ່ ສ່ຳ 20 ຕັບ ຫຼືວ່າ 15 ຕັບສ່ຳນັ້ນແຫຼະ. ເຮືອນນ້ອງໜູ ແລ້ວກະສັງກະສີເຮົາຕ້ອງໄດ້ອອກອີກ ຊື້ສັງກະສີ ເບິ່ງເດີ ຄັນ 15 ຕັບ ຕັບໜຶ່ງ 450,000 ໄລ່ເບິ່ງ 4 ລ້ານແລ້ວ 6 ລ້ານປາຍ 6 ລ້ານປາຍເນາະ 6 ລ້ານ 7 ລ້ານ ສະເພາະແຕ່ໄມ້ໂຊລາຊິແອ້ມເຮືອນນ້ອງໂນເດ້ພີ່ນ້ອງ ຕາມໄລ່ຄ່າວໆສ່ຳນັ້ນເນາະ. ແລ້ວກະສັງກະສີ ສັງກະສີນີ້ກໍປະມານ ເບິ່ງນີ້ 5 ແມັດບໍ່? ໄດ້ບໍ່ເຮືອນນ້ອງ 5 ແມັດ? 5 ແມັດກໍໄລ່ ຫ້າຫົກ 30 ຫົກແຜ່ນ ເບິ່ງໜຶ່ງ ຫົກແຜ່ນ 5 ແມັດເນາະ ຫົກແຜ່ນ ຫົກຫ້າ 30 3 ແມັດ ພໍດີ 12 ແມັດ 12 ແຜ່ນ 12 ແຜ່ນເບື້ອງໜຶ່ງນີ້ ພໍດີ 24 ແຜ່ນ ສະເພາະເຮືອນໃຫຍ່ 24 ມາຕໍ່ເຮືອນຄົວອີກ ເຮືອນຄົວນີ້ກໍບໍ່ເກີນ 10 ແຜ່ນເນາະ 30 ປາຍແຜ່ນ ແຜ່ນໜຶ່ງ 60 ໄລ່ສູງ ໄລ່ຕ່ຳກໍປະມານ 50 ເນາະ 50 ນີ້ແຫຼະ ແຜ່ນໜຶ່ງ ຕົວທຳມະດາ ທຳມະດາ 10 ຕົວເຫຼືອມໆ ຫັ້ນແຫຼະ ອັນໂລຊິງກະ 70 ເອົາ ຊື້ໂລຊິງດີກວ່າ ແຕ່ແມັດໜຶ່ງເດ້ ໂຕນີ້ 2 ແມັດ 4 ເດ້ ແມ່ນບໍ່? ລວງຍາວ 2 ແມັດ 4 ສັງກະສີທຳມະດາພີ່ນ້ອງ ມັນກໍຖືກຢູ່ 30 ແຜ່ນ ແຜ່ນໜຶ່ງ 50 ຫ້າສາມ 35 15 ລ້ານຫ້າເນາະ ລ້ານຫ້າ ຮະ ຫ້າສາມ 15 ຄືມັນແມ່ນຢູ່ລ້ານຫ້າ ແຕ່ວ່າຊື້ສັງກະສີກວ່າ ສັງກະສີຕົວນີ້ໃດ ຕົວໃດ? ນີ້ມີແຕ່ 35 30 ປາຍແຜ່ນຫັ້ນແຫຼະ ຕົວທຳມະດາ ໂດຍ ທຳມະດາເດ້ ບໍ່ແມ່ນໂລຊິງເດ້ ຕົວໂລຊິງກໍ 70 ແມັດໜຶ່ງ 70 ແມ່ນບໍ່? ມັນຖືກນີ້ ເຮືອນນີ້ມັນກໍຖືກຢູ່ ເບື້ອງນີ້ນີ້ກໍ 2 ແມັດ ນີ້ເບື້ອງນັ້ນກໍ 2 ແມັດ 2 ແມັດປາຍນະ ເບື້ອງລະ 2 ແມັດ 5 ເອົາ ເບື້ອງລະ 2 ແມັດ 5 5 ແມັດ ຫ້າແຜ່ນ ເບື້ອງໜຶ່ງຫ້າແຜ່ນ ຍາວ 2 ແມັດ 5 ເບື້ອງໜຶ່ງຫ້າແຜ່ນ ເບື້ອງໜຶ່ງຫົກແຜ່ນ ຫົກແຜ່ນເນາະ ເບື້ອງໜຶ່ງຫົກແຜ່ນ ແຜ່ນ 200,000 200,000 ສອງ ສອງເຈັດ 14 14 ກັບນັ້ນ ກັບຫ້າເນາະ ກັບ 5 ເຊັນ 50 ເຊັນ ມັນຖືກຢູ່ 30 35 ເນາະ ແມ່ນບໍ່? ໂຕ 50 ເຊັນຫັ້ນເດ ໃຫ້ມັນຖືກຢູ່ ສອງເຈັດ 14 140,000 140,000 50 ມັນກະ ເຈັດ 30 170,000 ປາຍ 175,000 ແຜ່ນ 175,000 ພີ່ນ້ອງເອີຍ ເນາະ ໂດຍ ລວມທັງໝົດກະ 12 ແຜ່ນ 12 ແຜ່ນ ລວມກັບເຮືອນຄົວກະ ເຮືອນຄົວກະ 32 ແຜ່ນ ແຜ່ນກະລ້ານເຈັດ ພໍດີ 2 ລ້ານປາຍ 3 ລ້ານ 3 ລ້ານ ຫຼັງຄາ 3 ລ້ານທົບເຄິ່ງເນາະ ກັບສັງກະສີຕົວນີ້ ທຳມະດາ ລວມໝົດເຮັດແລ້ວນີ້ພໍດີ 20,000 20,000 ພໍດີແລ້ວ ເຮືອນນ້ອງໜູພຽງນີ້ເນາະ ເທິງແອ້ມເທິງມຸງ ຫຼາຍບໍ່? ຮະ? ວົງກົບປະຕູ ວົງກົບກໍ 300,000 ໂຕປ່ອງໜຶ່ງຫັ້ນນະ ບໍ່ເອົາປ່ອງໃຫຍ່ ປ່ອງນ້ອຍຊະ ທຳມະດາ ປ່ອງດຽວ ປະຕູໃຫຍ່ ປະຕູໃຫຍ່ກໍ 700,000 ລວມທັງໝົດກໍລ້ານຫົກ ປະຕູຫັ້ນ 20,000 ກວ່າບາດ 20,000 ກວ່າ ພີ່ນ້ອງເອີຍ ຄ່າສ້າງ 30,000 ຄ່າສ້າງນີ້ ໂອ້ ໝູ່ເອົາລະດັບ 5 ລ້ານພຸ້ນແຫຼະ ຄ່າສ້າງກໍໄດ້ 5 ລ້ານນີ້ກໍຕ່າງຊອຍເດ້ນີ້ ຄັນຊິຈ້າງຜູ້ນີ້ກໍຊິຕ່າງຊອຍເດ້ ສ່ຳ 5 ລ້ານ 6 ລ້ານນີ້ ແມ່ນບໍ່? ໄມ້ຫຼັງຄາ ມັນຊິໜັກກວ່າໂຕນີ້ເດ້ ກໍຊິໜັກກວ່າໂຕນີ້ ໂຕນີ້ຍັງ 5 ລ້ານເນາະ ໂຕນີ້ຊິໜັກກວ່າໜ້ອຍໜຶ່ງເດ້ ພີ່ນ້ອງເອີຍ ຊິວ່າກັນ ໄປ ອອກໄປຫາກິນເຂົ້າກິນນ້ຳກ່ອນ ນ້ອງເມກເພິ່ນມາແຕ່ເຊົ້າ ບ່າວນົງບໍ່ທັນຢາກດອກ ແຕ່ເຂົ້າໄປກິນເຝີກ່ອນ ຢາກແບບມັນວິນຫົວ ພີ່ນ້ອງເອີຍ ບ່າວນົງຂີ່ລົດຮອດ ກິນເຂົ້າເດີ. ອອກກິນເຂົ້າກິນນ້ຳ. ພີ່ນ້ອງເອີຍເນາະ ບ່າວນົງກະຊິອອກກິນເຂົ້າກິນນ້ຳກ່ອນ. ປູນນີ້ພໍບໍ່? ຮະ? ຍັງເທົ່າໃດ? ຫ້າ ໂອ້ຍ ພໍສ່ຳໂບກຫັ້ນ ເຫຼືອອີກໂບກ. ຜ້າ ເອົາ ໄລ່ເອົາ ຜ້າລະສອບ. ຜ້າລະສອບໃນນອກບໍ່? ໂດຍ ເອົາ ຜ້າລະສອບ ພໍ ໜາກໍບໍ່ໄດ້ເດ້ ບາງສ່ຳໃດສ່ຳໜຶ່ງເນາະ ແລ້ວແຕ່ຊ່າງເພິ່ນ ໜາຫຼາຍກໍແຕກ ບາງຫຼາຍກໍແຕກ ສ່ຳພໍດີ. ໃຜ? ແຕກບໍ່? ເອົາ ຫຼືວ່າຊ່າງ? ເອົາ ມັນບໍ່ກ່ຽວດອກ ມັນກ່ຽວກັບຊາຍພຸ້ນນະ ໃຜຊິຈັກ ດີກັບຊາຍອີກ ແນວໃດຕິຊ່າງບາດນີ້ ຊ່າງຕິຊາຍເນາະ. ຕິອຸປະກອນ ມັນບໍ່ກ່ຽວນະ ມັນເປັນນຳເຮົາປະສົມນີ້ແຫຼະ. ໜຶ່ງປະສົມ ສອງນ້ຳ ນ້ຳມັນບໍ່ໄດ້ ມັນກໍແຕກ. ຄັນແບບຄົນໃຈຮ້ອນແດ່ນີ້ກໍແຕກ ພີ່ນ້ອງເອີຍເນາະ. ເພາະໂບກນີ້ເຮົາຕ້ອງໂບກຄັ້ງທີໜຶ່ງປະ ເຮົາວະໄວ້ກ່ອນບາດນີ້ ປະແລ້ວມາໂບກທີສອງອີກ ຈັ່ງມາສາບມັນ. ນັ້ນແຫຼະແຊບ ພໍຊື້ເຢັນ ເພາະມັນກິນເຢັນໆ ກິນຮ້ອນໆ ພີ່ນ້ອງເອີຍ. ອັນເດ້ ອັນນັ້ນເດ້ ຈົ່ມຕຽງ ຈົ່ມຕຽງ ແລ້ວກະພຸ້ນເດ້ ຮົ່ມຢູ່ລິມທ່າພຸ້ນ ໄປດົມອັນນັ້ນແຫຼະ ເທື່ອນັ້ນ ເທື່ອເອົານ້ອງໜູໄປວາງເພິງຫັ້ນ ມັນບໍ່ມີຫ້ອງນ້ຳເດ້. ໄປ ອອກໄປແລ້ວບັດນີ້. ໄດ້ແລ້ວ ກິນເລາະ ຊ່າງກິນ. ໄດ້ແລ້ວ ຕາມສະບາຍ. ໄດ້ແລ້ວ ໄດ້ແລ້ວ ຊື້ໃໝ່ເພິ່ນໄປເນາະ. ບອກ ອັນນັ້ນ ໂຫຼດເຂົ້າໂຫຼດຄລິບກ່ອນ ຢູ່ນອກມັນສັນຍານດີແດ່ ຢູ່ນີ້ມັນອືດໆແດ່ ເພາະພຸ້ນສັນຍານເນາະ. ມານີ້ໂນນໆແດ່ ສັນຍານດີ ບັດເທື່ອນີ້ຂີດຕ່ຳລົງ ພີ່ນ້ອງເອີຍ. ບ່າວໂກບໍ່ທັນມາ ໂທຫາກໍບໍ່ຮັບເນາະ. ບ່າວນົງກໍຈະເດີນທາງໄປຫາກິນເຂົ້າກິນນ້ຳກ່ອນ ເພາະວ່ານ້ອງເມກເພິ່ນມາແຕ່ເຊົ້າພຸ້ນ. ບ່າວນົງກໍກຳລັງມາເນາະ ກະເປັນຈັ່ງໃດກໍລໍຕິດຕາມເບິ່ງຕາມຊົມໄປເນາະ. ທາງຫ້ອງນ້ຳນ້ອງໜູເພິ່ນໄປເນາະ ວ່າຊິສຳເລັດມື້ໃດ ກໍລໍເບິ່ງລໍຊົມໄປເນາະ. ເພາະວ່າເຮືອນນີ້ກໍຄືເວົ້າແຫຼະພີ່ນ້ອງເນາະ ຖ້າວ່າງົບທາງບ່າວນົງບໍ່ມີ ທາງນ້ອງເມກບໍ່ມີ ກໍລໍຖ້າທາງບ່າວຕຽງເພິ່ນໄປເນາະ. ເພາະມີຢູ່ທາງເພິ່ນ 6 ລ້ານ 6 ລ້ານ ກໍວ່າຄືບ່າວນົງວ່າແຫຼະ ລວມທັງໝົດນີ້ປະມານ 20,000 ເຮັດເຮືອນນ້ອງໜູນີ້ເນາະ. ເພິ່ນວ່າສ້ອມແຊມນີ້ປະມານ 20,000 ບາດເນາະ ແລ້ວຄ່າຊ່າງຍັງໄດ້ລວມ ແຕ່ວ່າຊ່າງເພິ່ນຈັກຊິເອົາເທົ່າໃດບໍ່ຮູ້ເນາະ. ຄັນວ່າຕັ້ງຊ່ອຍກັນນັ້ນແຫຼະ ເພາະວ່າຖ້າບໍ່ຈຳເປັນແທ້ໆ ບ່າວນົງກັບນ້ອງເມກຂຶ້ນເອົາ ມັນບໍ່ມີ ແມ່ນນ້ອງເມກ ເພາະໄມ້ມັນໄດ້ຢູ່ ໄມ້ຂາວໄມ້ຫຍັງໄດ້ໝົດຫັ້ນນະພີ່ນ້ອງ. ມັນບໍ່ມີແຕ່ປະຕູແຫຼະ ປະຕູເຮົາກໍຕ້ອງໄດ້ຊື້ໃໝ່ແຕ່ບານມັນ ເພາະວ່າວົງນີ້ໄດ້ແລ້ວ ຫາຊື້ບານມາໃສ່. ອັນເດ້ວົງໄດ້ເລີຍ ວົງປະຕູໄດ້ຢູ່. ເອົາ ມັນຍັງດີຢູ່ເດ້ ອັນໃດ ເພິ່ນຊື້ໃໝ່ໆເດ້ ວົງ ເຫັນບໍ່? ແຕ່ເຮືອນເກົ່າບໍ່? ແຕ່ມັນນ້ອຍພີ່ນ້ອງເນາະ ຢາກໄດ້ວົງໃຫຍ່. ຂະໜາດນີ້ບໍ່ມີດອກ ເຮັດເອງຕົວນີ້ພີ່ນ້ອງເອີຍ ຕາມເບິ່ງນີ້ເພິ່ນເຮັດເອງ. ໃສ່ ລິບແລ້ວມື້ນີ້ ມີແຕ່ຊື້ວົງໃໝ່ ປະຕູໃໝ່ ປ່ອງຢ້ຽມໃໝ່ ປ່ອງຢ້ຽມກັບອັນເດີ ໜຶ່ງ ສອງ ເບິ່ງນີ້ບໍ່ໃສ່ພະ ເບິ່ງນີ້ ມີແຕ່ໜຶ່ງ ສອງ ສາມ ສາມອັນພໍ ປ່ອງຢ້ຽມ. ເຮືອນຄົວໃສ່ປ່ອງຢ້ຽມນັ້ນເອົາພີ່ນ້ອງເອີຍ. ໂອ້ ຫຼາຍໃດບາດນີ້ເຮືອນຄົວ ໄມ້ ບໍ່ມີໄມ້ ໄມ້ຊິງໄຟ. ໂອ້ ບໍ່ໄດ້ເບິ່ງເດ້ພີ່ນ້ອງເອີຍ. ໄດ້ຊື້ໄມ້ນີ້ມາເສີມອີກ ນີ້ໄມ້ໃໝ່ໝົດ ອັນຊື້ນີ້. ໄມ້ນີ້ຕ້ອງໄດ້ຊື້ໃໝ່ພີ່ນ້ອງເອີຍເນາະ. ເສົານີ້ໜ້າຈະໄດ້ມັ້ງ ບັດມ້າງຂຶ້ນແລ້ວຄືຊິໄດ້ຢູ່ດອກເນາະ. ແຕ່ວ່າໄມ້ນີ້ເສີມໃໝ່ອີກນີ້ ເພາະໄມ້ຂາວນີ້ບໍ່ຫຼາຍນີ້ ໄມ້ຂາວເບື້ອງຄົວນີ້ບໍ່ມີ. ຈັ່ງວ່າກັນພີ່ນ້ອງເອີຍເນາະ ວ່າຈັ່ງໃດກະລໍຖ້າອີກ ຖ້າວ່າງົບທາງບ່າວນົງບໍ່ມີ ທາງນ້ອງເມກບໍ່ມີ ຈັ່ງວ່າກັນຕາມຫຼັງເນາະ ເລື່ອງເຮືອນເລື່ອງຊານ ເພາະວ່າມັນແລ້ວຫ້ອງນ້ຳເພິ່ນກ່ອນພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ຄລິບນີ້ບ່າວນົງກະຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ກະ ລໍຕິດຕາມເບິ່ງຕາມຊົມເດີພີ່ນ້ອງເດີເນາະ. ຄລິບນີ້ບ່າວນຸ່ງກໍຂໍຂອບໃຈທາງຜູ້ໃຫຍ່ໃຈບຸນ FC ທຸກທ່ານ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເນາະ ຄລິບບ່າວນຸ່ງແຕ່ຕົ້ນຈົນຈົບຄລິບ. ກໍຂໍໃຫ້ FC ທຸກທ່ານ ແລະ ຜູ້ໃຫຍ່ທຸກທ່ານຢູ່ດີມີແຮງໝົດສູ່ຜູ້ສູ່ຄົນ. ພົບກັນໃໝ່ຄລິບໜ້າ, ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ, ໄປ ບາຍບາຍ.